ຢູ່ບ້ານເຈົ້າມີຊ້າງບໍ່? ມີສອງໂຕກໍ ບາດນີ້ຕຳຫຼວດ ອັນນັ້ນ ເຈົ້າໜ້າທີ່ເພິ່ນບໍ່ໄປອັນນັ້ນຫວາ? ບໍ່ນາ ມັນໄປໄລ່ ບໍ່ແມ່ນເຂົາໄລ່ຄວາຍເດ້ຫົວໜ້າ. ຮະ? ບໍ່ແມ່ນເຂົາ ຊ້າງເດ້ ບໍ່ແມ່ນເຂົາໄລ່ຄວາຍ ຢ້ານກໍພັດຊິຍິງໄປຍິງມາກະ ຂັ້ນເທິງເຂົາບໍ່ໃຫ້ຍິງກໍ ໂອ້ ມັນຜິດກົດລະບຽບ ມັນຜິດກົດໝາຍເດ້. ຜິດກົດໝາຍ ຊ້າງອະນຸລັກຢູ່ແລ້ວ. ເຈົ້າຍິງປຶບ ເຈົ້າກະຕິດ ກະທະຊ້າງປ່າແຫຼະ ແມ່ນແຫຼະ. ມັນເຮັດໃຫ້ຄົນບໍ່? ກະມັນບໍ່ໄດ້ເຮັດ ແຕ່ມັນທຳລາຍທີ່ເຂົາ ຈະເອົາກິນມັນໄດ້ໃຊ້ເຂົາ. ໂອ້ ສົມມຸດຢູ່ໃນເລົ້າ ຢຽບເຂົ້າຢຽບນ້ຳບໍ່? ຢຽບເຂົ້າຢຽບນ້ຳບໍ່? ແມ່ນແຫຼະ ມັນຢຽບບາງເທື່ອສາລີນີ້ມັນກະປອກເອົາ ປອກເອົາແລ້ວກິນ. ເອົາ ປອກເປັນບໍ່? ໂອ້ຍ ຄືຄົນແປັບລະລະ. ບາງເທື່ອກະເລົ້າເຂົ້າເຈົ້າບໍ່ຢູ່ ມັນມັດມ້ຽນໝົດ ເຂົ້າໃນເລົ້າຫະ. ຂອງຂ້ອຍປີກາຍນີ້ ຂອງອ້າຍຂ້ອຍເພິ່ນເຮັດ ບໍ່ແມ່ນປີກາຍນະ ປີນີ້ນະ. ຕອນຫວ່າງເຮົາຊິມານະ ມັນໄປເຮັດນະ. ໂອ້ ກາງຄ່ຳກາງຄືນ ເຂົ້າ ໂອ້ ອັນຢູ່ໃນຫັ້ນນີ້ປະມານຫົກສອບຫາເຈັດສອບນີ້ໝົດ. ມັນແບບ ມັນສະເລີຍນະ ມັນບໍ່ໄດ້ກິນປານໃດ ມັນກິນຢູ່ ແຕ່ມັນກິນທຳມະດານະ. ມັນອີ່ມມັນກໍເຊົາ ມັນກໍຢຽບຄືນອີກ ມັນຂີ້ນຳ ນຳ ຂີ້ໃສ່ອີກ ຂີ້ໃສ່ອີກ ຂີ້ໃສ່ອີກ. ບັດນີ້ກົກກ້ວຍເຈົ້າປູກໃກ້ນັ້ນນີ້ສອງສາມກົກ ມັນກິນໝົດ. ກ້ວຍຫັ້ນ ບອກມັນຢຽບເອົາ ຄັນມັນບໍ່ຢຽບກໍແບບມັນທຳລາຍນະ. ບາງເທື່ອອັນນັ້ນອັນນັ້ນມີຢູ່ໃນຫັ້ນໝົດ ມັນເຮັດ. ເຂົ້າເຮົາປີກາຍນີ້ໝົດເລີຍ ໝຸນອຸຍປຸຍຂອງອ້າຍຂ້ອຍດອກ. ອ້າຍຂ້ອຍກໍຂຶ້ນດັກຈຶງອີກຕອນເພິ່ນເຮັດຫັ້ນ. ປະເພດຫ້ອງເຮືອນອັນນີ້ນີ້ບໍ່ເຫຼືອ ມັນມ້າງເນາະ ມ້າງໝົດ ຈົກໝົດ. ມັນເອົາອອກໝົດ ປະເພດເສື່ອແບບບ່ອນປູເຮົານອນນີ້ ມັນເອົາອອກໝົດ. ມັນເຮັດນະ ຄັນແບບວາງລະເບີດນີ້ກໍຄືຊິຕູມແລ້ວລະ ຢູ່ໃນຫ້ອງຫະ. ໂອ້ ຂະໜາດເນາະ ເຮົານີ້ແຫຼະເປັນຜູ້ມາເກັບນະ. ເຈົ້າເຫັນບໍ່? ຊ້າງອະ ຊ້າງອັນເຮົາບໍ່ໄດ້ເຫັນນະ ມັນມາກາງຄືນນີ້ ມັນຊິມາກາງເວັນເນາະ. ເຫັນແຕ່ຮອຍບໍ່? ເຫັນແຕ່ຮອຍຫັ້ນແຫຼະ. ໂອ້ ຮອຍໃຫຍ່ບໍ່? ແມ່ນສ່ຳກວ່າອັນໂຄ້ງອັນນັ້ນບໍ່? ແມ່ນແຫຼະ ສ່ຳນັ້ນແຫຼະ ປະມານນັ້ນແຫຼະ. ປາ ສ່ຳໂຄ້ງອັນນັ້ນພຸ້ນ ສ່ຳໂຄ້ງຕົວນັ້ນແຫຼະ ຮອຍມັນຫັ້ນສອງໂຕ ສອງໂຕ. ສອງໂຕ ບາງເທື່ອຫົວຮາວເຈົ້າເຮັດບໍ່ໄດ້ຊ່ວງນີ້ນີ້ນະ ມ້າງໝົດເນາະ ມ້າງໝົດ. ມັນຕັດເອົາ ຄວາມມັນເຮັດນະ ມັນຢຽບ ຢຽບແລ້ວກໍ ເອີຍ ສ່ຳຫຼັກຫົວເຈົ້າມັນຈະຍິ້ມ. ມັນເຮັດງ່ອຍໜ້ອຍໜຶ່ງນີ້ກໍແລ້ວ ແລ້ວກໍສ່ຳລູກຈົກກໍ ແມ່ນທຳມະດາເດ້. ຊ້າງ ຄັນເທິງກໍບໍ່ຕິເຂົາດອກ ເຂົາກໍໄປໄລ່ກັນນະ ໄລ່ກໍສ່ຳ ບໍ່ແມ່ນຄືເຈົ້າໄລ່ງົວເດ້. ໄລ່ງົວມັນອອກ ເຈົ້າເຮັດອີກຕໍ່ຫຼັກຫົວໄດ້ ມັນເຂົ້າບໍ່ໄດ້. ໂຕນີ້ເຊີນ 10 ເທື່ອເຈົ້າເຮັດກະບໍ່ໄດ້ກິນດອກເຂົ້າ ເຊີນແຕ່ນາງເງົານັ້ນແຫຼະ.